ທາຍສະບາຍດີ ສະບາຍດີໃນຍາມເຊົ້າໆທຸກຄົນເນາະ ສະບາຍດີ ສະຫວັດດີໃນຍາມເຊົ້າໆ. ຕອນນີ້ເວລາ ໂອ້ ເຊົ້າກໍບໍ່ເຊົ້າປານໃດແລ້ວເດ້ທຸກຄົນເອີຍ 7 ໂມງປາຍ 8 ໂມງແລ້ວ. ອອກມາຮັບເອົາອາກາດ ຮັບເອົາແສງແດດແດ່ຈັກໜ້ອຍເນາະ ແສງແດດອຸ່ນໆ ພໍດີສະຫຼົວໆ ພີ່ນ້ອງເອີຍ. ເອົາ ຖືວ່າມື້ນີ້ກໍເປັນມື້ທີ່ວ່າໄຄແດ່ ໄຄແດ່ ໄຄກວ່າສອງສາມມື້ກ່ອນເນາະ ກໍຢູ່ແຕ່ໃນເຮືອນແຫຼະ ໝົກຢູ່ແຕ່ໃນເຮືອນແຫຼະ ລີ້ຢູ່ໃນເຮືອນຕະຫຼອດເນາະ ເປັນໄຂ້ພີ່ນ້ອງເອີຍ. ອາກາດກໍເຊົາໆແດ່ ໄຄໆແດ່ ດີຂຶ້ນແດ່ມື້ນີ້ລະທຸກຄົນ. ກໍຄືບ່າວລັດນີ້ເລີ່ມໄຂ້ຕັ້ງແຕ່ວັນທີ 14 ພຸ້ນແຫຼະ ຂຶ້ນໄປສຳຜັດກັບວິຖີຊີວິດ ຄວາມເໜັບໜາວຢູ່ເທິງ ຢູ່ທາງເຂດຈຸດສຸມພະບັງພຸ້ນແຫຼະພີ່ນ້ອງເອີຍ. ກໍຖືວ່າຂຶ້ນໄປໄດ້ ຂຶ້ນວັນທີ 12 ກໍພໍດີພາພີ່ນ້ອງທຸກຄົນເລາະເບິ່ງບັນຍາກາດທິວທັດທຳມະຊາດ ພູເຂົາຂຽວສວຍງາມຢູ່ເທິງໆພຸ້ນ ໄດ້ 2 ວັນເນາະ. ວັນທີ 14 ເດືອນນີ້ແຫຼະ ເດືອນພຶສຈິກາຍົນນີ້ແຫຼະ ເດືອນ 11 ນີ້ແຫຼະທຸກຄົນເອີຍ. ປາໂທ້ ກໍພໍດີໄຂ້ແຕກອອກ ກໍເລີຍລີ້ຢູ່ໃນລົດຫັ້ນນະ ຂໍລີ້ ຂໍຫຼົບຢູ່ໃນລົດຂອງເຂົາເຈົ້າເນາະ ລົດຂອງບໍລິສັດ. ບັງເອີນວ່າລົດບໍລິສັດເຂົາເຈົ້າກັບ ເຂົາໄປບໍ່ໄດ້ນະ ເຂົາກໍຈອດຖິ້ມປະໄວ້ຫັ້ນ ມັນເພ ລົດມັນເພມັນເສຍເນາະ ຢູ່ອັນເທິງພູເທິງເຂົາພຸ້ນແຫຼະ. ເຂົາກໍເລີຍ ເອົ້າ ໃຫ້ເຈົ້າຢູ່ນີ້ແຫຼະ ຫຼົບໄປກ່ອນເນາະ. ຊິລົງຫາໝູ່ບ້ານກໍລົງບໍ່ໄດ້ພີ່ນ້ອງເອີຍ ຝົນມັນຕົກແຮງຕອນນັ້ນຮະ ຝົນມັນຕົກແຮງ ແລ້ວນ້ຳມັນລັດເບິດ ນ້ຳແຕ່ລະສາຍຫ້ວຍ ສາຍຫ້ວຍແຕ່ລະຈຸດ ແຕ່ລະຈຸດ ມັນລັດທາງໝົດ ຊິລົງກໍລົງບໍ່ໄດ້ ຊິຂຶ້ນກໍຂຶ້ນບໍ່ໄດ້ເນາະ. ລົດກະບະທີ່ເຂົາເຈົ້າເຄີຍສັນຈອນໄປມາແຖວນັ້ນນະ ເຂົາກໍໄປບໍ່ໄດ້ຄືກັນເດ້ພີ່ນ້ອງເອີຍ ເຂົາກໍຈອດຈຶ່ງຄືກັນ. ພໍດີບ່າວລັດນອນໄຂ້ຢູ່ຫັ້ນປະມານ ໂອ້ 3-4 ວັນເລີຍ ຢູ່ຫັ້ນ ໄຂ້ໄດ້ຊື້ຢາ ດີໄດ້ຊື້ຢາໄປ ເປັນຢາດີໄຂ້ຫວັດນີ້ແຫຼະ ປະມານສອງແຜງ ສອງແຜງສາມແຜງນີ້ແຫຼະ ບ່າວລັດຖືໄປເນາະ ກໍເລີຍກິນຢານັ້ນແຫຼະ ກິນໄປກິນມາ ກິນໄປກິນມາ ກິນຢາໝົດ ໝົດລິດຢາມັນກໍຂຶ້ນອີກ ພະຍາດນະ ໝົດລິດຢາຂຶ້ນອີກ ໝົດລິດຢາຂຶ້ນອີກ ຈົນຮອດມື້ວັນທີເທົ່າໃດນະ 4 ວັນນະ ຫຼັງຈາກໄຂ້ຢູ່ໃນຫັ້ນ 4 ວັນ ວັນທີ 4 ແລ້ວ ຝົນມັນຢຸດ ບາດນີ້ຝົນມັນຢຸດແລ້ວ ລົດກະບະ ລົດຫຍັງເຂົາກໍທ່ຽວໄດ້ແລ້ວ ບ່າວລັດກໍເລີຍຂໍຂີ່ລົດ ຂໍຕິດລົດນຳເຂົາເຈົ້າແຫຼະ ຂໍຕິດລົດນຳເຂົາເຈົ້າລົງມາຮອດພີ້ແຫຼະ ໂຮງໝໍເມືອງເຊໂປນ ກໍເລີຍໄປເຂົ້າໂຮງໝໍເມືອງເຊໂປນ ຮັກສາໂຕຢູ່ໃນຫັ້ນ ຮັກສາໂຕຢູ່ໃນຫັ້ນ ກໍພໍດີໝໍໃສ່ຢາໃສ່ຫຍັງໃຫ້ ແລ້ວກະດີຂຶ້ນແດ່ ທ່ານໝໍກໍເລີຍກວດຫາເຊື້ອໂລກ ເຊື້ອພະຍາດນີ້ແຫຼະ ເຊື້ອໄຂ້ ກໍບອກວ່າເປັນໄຂ້ຫວັດ ເປັນຄືກັນກັບວ່າລາວເປັນປີກ່ອນ ກ່ອນໆນະ ຊ່ວງອັນໂຄວິດຫັ້ນແຫຼະ ຊ່ວງປີ 2019 2020 ແຫຼະ 2020 ຫຼືວ່າ 2020 ແຫຼະພີ່ນ້ອງເອີຍ ອາການດຽວກັນເລີຍ ຕ່າງແຕ່ມັນບໍ່ໜັກສ່ຳຊຸດນັ້ນເນາະ ອາການຄ້າຍໆຄືກັນເລີຍ ລີ້ນປາກດັງ ບໍ່ຢາກຮັບລົດຊາດປານໃດເນາະ ເປັນຕອນນັ້ນກະໄຂ້ ຕອນນັ້ນກະຄືກັນ ກໍເລີຍໃສ່ຢາໃສ່ຫຍັງ ກໍເລີຍດີຂຶ້ນແດ່ຈັກໜ້ອຍ ແລ້ວກໍໝໍກໍບອກວ່າ ເມືອພັກຜ່ອນຢູ່ເຮືອນ ພັກຟື້ນຢູ່ເຮືອນ ມາກໍຍັງບໍ່ໂອເຄປານໃດ ບ່າວລັດເລີຍກັບໄປຫາໝໍຢູ່ຄລີນິກອີກ ໄປຄລີນິກເດ້ ໄປຮອບນີ້ ໄປຮອບສອງໄປຄລີນິກ ໝໍກໍກວດເລືອດກວດຫຍັງເນາະ ເຊັກເບິ່ງສະພາບ ແລ້ວກໍໄດ້ຢາມານີ້ແຫຼະ ນີ້ເດ້ ຈະມີຢາດີໄອແດ່ ເພາະໄອນີ້ໜັກຂະໜາດດຽວນີ້ນີ້ ໄຂ້ນີ້ເກືອບວ່າ 99.9% ແລ້ວດຽວນີ້ ບໍ່ມີໃນຮ່າງກາຍ ແຕ່ວ່າຍັງໄອ ກັບຍັງຢາກມີອາການວິນໆ ພີ່ນ້ອງເອີຍ. ວ່າໄຂ້ໂຄວິດປີນັ້ນກະ ຫຼັງຈາກຫາຍດີແລ້ວກໍຍັງວິນ ວິນ ໂອ້ຍ ຈະເປັນເດືອນພຸ້ນໃດ໋ ເປັນປະມານ 2 ທິດ 3 ທິດແລ້ວຈັ່ງຫາຍ. ນີ້ກໍໝໍກໍໃຫ້ຢາມາສາມສີ່ແຜງ ແລ້ວກໍໜຶ່ງກ່ອງນຳ ດຽວກໍຊິກິນ ຮອດຍາມກິນຢາແລ້ວ ຮອດຍາມກິນຢາແລ້ວພີ່ນ້ອງເອີຍ. ຮອດເວລາກິນຢາ. ອັນນີ້ຢາດີໄອ ອັນນີ້ ກາງຄືນບໍ່ໄດ້ຫຼັບບໍ່ໄດ້ນອນເລີຍພີ່ນ້ອງເອີຍ ໄອແທ້ໄອວ່າ ໄດ້ຢານີ້ມາກິນໄຄໆແດ່ ໄປຫາໝໍຢູ່ຄລີນິກ ໝໍເພິ່ນວາງຢາໃຫ້ ກໍມາກິນໄດ້ຄືນໜຶ່ງສອງຄືນນີ້ແຫຼະ ກໍໄຄໆແດ່ ດີຂຶ້ນແດ່. ມັນຍັງບໍ່ມີລ້ຽວບໍ່ມີແຮງຫຍັງພີ່ນ້ອງເອີຍ ດຽວນີ້ນະ ຍັງຈະຮູ້ສຶກວ່າວິນໆຢູ່. ໝໍບອກວ່າກິນຢາໝົດຊຸດນີ້ນະ ຊຸດໂຕນີ້ ແລ້ວໃຫ້ໄປກວດຄືນອີກ. ເພິ່ນລະແຂງແຮງຄັກແນ່ລະພີ່ນ້ອງເອີຍ ຈັ່ງຊິພາພີ່ນ້ອງໄປເລາະເບິ່ງ ເລາະລຸຍອີກຄັ້ງໜຶ່ງ ຖິ້ມລົດຈັກລົດມໍເຕີໄຊຢູ່ເທິງພູເລີຍ ປະຢູ່ພຸ້ນເລີຍນະ ຝາກໄວ້ຢູ່ບ່ອນກະທ່ອມເຂົາເຈົ້າ ຈັກເປັນຈັ່ງໃດ. ມື້ນີ້ກໍວັນທີ ມື້ນີ້ນະ ມື້ນີ້ວັນທີ 25 ພີ່ນ້ອງເອີຍ ພໍດີຫຼາຍວັນເຕີບແລ້ວເນາະ. 25 25 ກິນກໍກິນນ້ຳອຸ່ນ ຕົ້ມນ້ຳອຸ່ນນີ້ແຫຼະ ນ້ຳເຢັນຕ້ອງບໍ່ໄດ້ເລີຍເດ້. ກິນນ້ຳເຢັນລະແຮງໄອ ໄອແທ້ໄອວ່າ. ນວດກໍຈົນຈະຍາວ ຢາກແຂງແຮງຈັ່ງຊິແຖນວດອີກຮອບໜຶ່ງ. ຮ້ອນ ຮ້ອນໂພດອັນນັ້ນ. ຫຼາຍມື້ບໍ່ໄດ້ຖືກແສງແດດ ມື້ນີ້ໄດ້ອອກມາຕາກ ຮັບເອົາແສງແດດແດ່ ໃຫ້ຄວາມອົບອຸ່ນຈາກແສງອາທິດນີ້ເຂົ້າມາໃນຮ່າງກາຍນະພີ່ນ້ອງ. ແຕ່ກໍສັງເກດເບິ່ງແດ່ ພໍແຕ່ໂຊໆໜ້ອຍໜຶ່ງເນາະ ພໍແຕ່ເປັນມົວໆ ແດດກະບໍ່ເຫັນແດດເລີຍ. ຕັ້ງແຕ່ເຊົ້າມານີ້ນະ ເຫັນແຕ່ມົວໆ ແບບນີ້ລະ ແນມຫາພະອາທິດກໍບໍ່ເຫັນເລີຍ. ປາໂທ້ ຖະໜົນນີ້ ຖະໜົນທາງຂຶ້ນພຸ້ນນີ້ ບາງບ່ອນກໍຍັງເປັນຕົມເປັນໂຄນຢູ່ເດ້ ດຽວນີ້ນະ ສຸດຍອດເລີຍ. ເຂົ້າໄຮ່ເຂົ້ານາກໍສຸກເຕັມນາ ແລ້ວກໍບໍ່ໄດ້ໄປກ່ຽວຊ່ອຍເຂົາເຈົ້າເລີຍ. ມີແຕ່ນ້ອງໄປກ່ຽວເຂົ້າປີນີ້ນະ ເອົາມາລຽບຮ້ອຍແລ້ວເຂົ້ານະພີ່ນ້ອງ. ພໍດີໄດ້ 40 ປາຍສອບນີ້ແຫຼະ ເຂົ້ານາປີນີ້. ບໍ່ໄດ້ໄປຊ່ອຍເຂົາເຈົ້າເລີຍ ເປັນໄຂ້ເປັນບໍ່ສະບາຍໃສ່ນີ້ແຫຼະ ປ່ວຍໃສ່ 13 ວັນນີ້ແຫຼະ ເກືອບຮອດ 2 ອາທິດແລ້ວ. ດີຊະໄອນີ້ກໍຖືວ່າກັບໄປລຸຍໄດ້ແລ້ວພີ່ນ້ອງ. ເຮົາກິນຫຍັງກໍບໍ່ໄດ້ ກິນຫວານໆ ກິນຜົນລະໄມ້ບໍ່ ຊິບຳລຸງກໍກິນບໍ່ໄດ້ດຽວນີ້ນະ ເພາະກິນລະໄອ ກິນແລ້ວກໍເປັນໄອພີ່ນ້ອງ. ໂອ້ຍ ມັນທໍລະມານ. ໄຂ້ຫວັດໃຫຍ່ ໄຂ້ຫວັດສັດປີກ ພາສາລາວເອີ້ນວ່າໄຂ້ຫວັດສັດປີກ ຫຼືຢ່າງໜຶ່ງວ່າໂຄວິດ-19 ແຫຼະ ແລ້ວກາຍພັນແລ້ວອັນນີ້ນະ ມັນກາຍພັນມາເປັນສາຍພັນ ຕົວນີ້ນີ້ເອີ້ນວ່າສາຍພັນແຝງໂຕ. ເວລາໃດທີ່ເຮົາບໍ່ສະບາຍ ເວລາໃດທີ່ຮ່າງກາຍຂອງເຮົາມີພູມຕ້ານທານຕ່ຳ ມັນຈະຂຶ້ນມາ. ຄືມື້ນັ້ນວາລັດຂຶ້ນໄປເນາະ ໄປແລ້ວກໍໄປແວະພັກອາໄສຢູ່ໃນກະທ່ອມ ຢູ່ໃກ້ໝູ່ບ້ານເຂົາເຈົ້າແຫຼະ ນອນຢູ່ຫັ້ນເນາະ. ອາກາດເຢັນແຮງ ຢູ່ພີ້ອາກາດຮ້ອນໆ ໃນມື້ນັ້ນນະ ກ່ອນຊິຂຶ້ນໄປນະ ອາກາດຮ້ອນໆ ມາຂຶ້ນໄປຮອດພຸ້ນປຸບ ໜາວປັບໂລດເດ້. ແລ້ວກໍພໍດີສາຍໆມາຂອງມື້ວັນໃໝ່ ກໍມີຝົນປ່ອຍໆ. ມື້ທີສອງມາ ບັດລະຮູ້ສຶກຊິຕ່າງໆເລີຍ ຮູ້ສຶກຊິປວດໆຫົວ ຕື່ນນອນມາ. ພໍດີຢູ່ໝົດມື້ມື້ນັ້ນເນາະ ເລາະອັດຄລິບ ແລະ ເລາະອັດຄລິບແຖວພູແຖວຜາ. ໂອ້ ຍອມຮັບທຳມະຊາດງາມຫຼາຍພີ່ນ້ອງເອີຍ ແຖວນັ້ນງາມໆນະ ພູເຂົາແຖວນັ້ນ ມັນຈະເປັນທົ່ງຫຍ້າແບບພູເຂົາຫົວໂລ້ນຫັ້ນນະ. ແຖວນັ້ນຈະມີການທຳສົງຄາມກັນແຕ່ກີ້ເນາະ ສູ້ລົບກັນ ກໍເລີຍເຮັດໃຫ້ມີການໃຊ້ເຄມີ ເອີ້ນວ່າຝົນເຫຼືອງຫັ້ນນະ ຈາກຝ່າຍກົງກັນຂ້າມ ແລະ ຝ່າຍສັດຕູ ເອົາຝົນເຫຼືອງມາຫວ່ານ ມາສີດລົງມາຈາກເຄື່ອງບິນ ຖືກຕົ້ນໄມ້ໃບຫຍ້າແຖວນັ້ນຕາຍດັບເບິດ ແລ້ວເຂົາກໍເອົາອັນນ່າເຄື່ອງບິນສະປີດໄຟນັ້ນມາສະປີດເຜົາ ເພື່ອຈະໃຫ້ເຫັນນັ້ນ ສັດຕູອີກຝ່າຍກົງກັນຂ້າມຫັ້ນແຫຼະ ກໍສະບາຍທຳລາຍ ສະບາຍຍິງ ສະບາຍດັບສູນຫັ້ນນະ ໃນສະໄໝກ່ອນ ກໍເລີຍເຮັດໃຫ້ຕົ້ນໄມ້ນະບໍ່ໄດ້ເກີດເລີຍແຖວນັ້ນ ເປັນຫຼາຍໆຈຸດເນາະ ມີແຕ່ຕົ້ນຫຍ້າແຫຼະເກີດ ງາມໆ ຕົ້ນຫຍ້ານະ ລົມພັດແກວ່ງໄກວໄປມາ ໂອ້ຍ ເປັນຕາສະອອນນະພີ່ນ້ອງເອີຍ ພູເຂົາສູງໆ ແຕ່ເສຍດາຍມັນຢາກໜາວໂພດ. ອາກາດຢາກໜາວໂພດ. ຕອນເຊົ້ານີ້ເມກໝອກໄຫຼຜ່ານ ເຂົາເອີ້ນວ່າຜ່ານ ຄັນຊິວ່າແລ້ວກໍຜ່ານໜ້າແຂ້ງເຮົາ ຜ່ານຫຼັງຕີນ. ຊາວບ້ານແຖວນັ້ນເຂົາກໍຢູ່ ໂອ້ຍ ກະຕັ້ງບ້ານເຮືອນ ໝູ່ບ້ານຕິດໆກັນເດ້ ແຖວນັ້ນນະ ຫ່າງກັນປະມານ 2-3 ກິໂລກໍມີໝູ່ບ້ານ 2-3 ກິໂລມີໝູ່ບ້ານ. ມາລັດເຄີຍຂຶ້ນໄປປີ 2022 ນີ້ແຫຼະ ຫຼືວ່າ 2022 ກັບທີມງານເນາະ ໄປຄັ້ງແລກເລີຍແຫຼະ ຕອນນັ້ນ ປາດ ຂຶ້ນໄປຖ່າຍທຳ. ຖ້າຫາກວ່າພີ່ນ້ອງທ່ານໃດບໍ່ໄດ້ເບິ່ງຄລິບນັ້ນ ກໍຍ້ອນກັບໄປເບິ່ງ 2 ປີກ່ອນໜ້ານີ້ ມີແຕ່ບ່ອນງາມໆ ມີແຕ່ໝູ່ບ້ານໃດກໍຕັ້ງຢູ່ລະຫວ່າງກາງຫຸບເຂົາຢູ່ແບບນີ້ແຫຼະທຸກຄົນ. ຟາກມານີ້ກໍຜາ ຟາກມານີ້ກໍຜາ ເປັນພູຜາຫີນນ້ຳໜໍ່ ພູຜາຫີນປູນ ງາມ ຄ້າຍໆກັບຢູ່ແຖວວັງວຽງ ຄ້າຍໆກັບຢູ່ແຖວທາງຫຼັກ 20 ທາງເມືອງຄຳເກີດທາງພຸ້ນແຫຼະ ຄ້າຍໆກັບຢູ່ທາງ ໄປທາງບົວລະພອກ ບົວລະພາທາງພຸ້ນແຫຼະ ງາມແຮງ ຄ້າຍໆກັບຢູ່ພາກເໜືອຂອງປະເທດລາວແຫຼະ ຢູ່ຈຸດນີ້ນະ. ແຕ່ເສຍດາຍໜ້ອຍໜຶ່ງ ເສັ້ນທາງໄປຢາກໂຫດໜ້ອຍໜຶ່ງ ເສັ້ນທາງໄປນີ້ ໂອ້ ຄ່ອນຂ້າງໂຫດ. ຈາກນີ້ຫາຈຸດນັ້ນນີ້ ຈຸດທີ່ບ່າວລັດໄປແລ້ວເປັນໄຂ່ນະ 40 ປາຍກິໂລແມັດ ກໍບໍ່ໄດ້ໄກເດ້ ຂຶ້ນໄປທາງພຸ້ນແຫຼະ ພູຜາອ້ອມຮອບໝູ່ບ້ານຫຼາຍໆຈຸດຫັ້ນ ຫ່າງຈາກນີ້ປະມານ 60 ຫຼືວ່າ 80 ກິໂລແມັດນີ້ແຫຼະ ບ່າວລັດກໍບໍ່ແນ່ໃຈ ເພາະວ່າຖະໜົນຫົນທາງໄປມັນຈະຄົດໂຄ້ງໄປຕາມພູ ເຮັດໃຫ້ເຮົາຄຳນວນຍາກເນາະ. ເຂັມໄມ້ຂອງລົດຈັກ ລົດມໍໄຊຂອງບ່າວລັດກໍເພ ມັນບໍ່ສາມາດວັດໄດ້ເນາະ. ມັນຈະໂຄ້ງເລາະຕາມຜາ ເລາະລຽບຕາມສາຍນ້ຳ ລຽບຕາມພູເຂົາໄປ ແລ້ວກໍຂຶ້ນລົງ ຂຶ້ນລົງ ຂຶ້ນລົງໄປນັ້ນແຫຼະ. ໂອ້ ຄັກຢູ່ເດ້. ດຽວບ່າວລັດຫາຍດີແຂງແຮງຄັກແນ່ ຈະພາທຸກຄົນຂຶ້ນໄປເລາະເບິ່ງອີກ. ທຸກຄົນ ຍັງບໍ່ໄດ້ຍ້ອມນີ້ນີ້ ຍັງບໍ່ໄດ້ຍ້ອມພີ່ນ້ອງ. ແຕ່ວ່າບຸນຊ່ວງເຮືອ ບຸນຊ່ວງເຮືອຢູ່ເມືອງເຊໂປນ ໃກ້ຈະມາຮອດແລ້ວພີ່ນ້ອງ. ພີ່ນ້ອງທ່ານໃດຢາກມາທ່ຽວຊົມກໍມາທ່ຽວຊົມໄດ້ເດີ ວັນທີ 29 30 ຫຼືວ່າ 29 30 ເດືອນພະຈິກນີ້ແຫຼະ ຫຼືວ່າພຶດສະຈິກາຍົນ 2568 ເຂົາຈະເຮັດຊ້າເດ້ປີນີ້ທຸກຄົນເອີຍ. ປີນີ້ເຮັດຊ້າເນາະ ເກືອບວ່າທ້າຍປີແລ້ວເນາະ ປີນີ້ຮະ ທ້າຍປີ. ປີນີ້ຄຶກຄື້ນແນ່ນອນ ເພາະວ່າຫຼາຍເມືອງເຮັດເບິດແລ້ວ ທົ່ວແຂວງສະຫວັນນະເຂດນີ້. ເມືອງວິລະບູລີນີ້ກໍຈັດແລ້ວ 2-3 ວັນກ່ອນ ຊ່ວງວັນທີ 21 22 ຂອງເດືອນພະຈິກນີ້ແຫຼະ ຫຼືວ່າເດືອນພຶດສະຈິກາຍົນນີ້. ສະຫວັນນະເຂດກໍເຮັດແລ້ວ ເມືອງໄກສອນເຮັດແລ້ວ ແລ້ວກໍເມືອງພີນກໍເຮັດແລ້ວ ຊ່ວງເປັນທີ່ຮຽບຮ້ອຍແລ້ວເນາະ. ຍັງແຕ່ເມືອງ ໂອ້ ເມືອງນອງ ດຽວວິດຈາກເມືອງເຊໂປນ ເມືອງນອງນີ້ລາກທ້າຍໝູ່ເລີຍພີ່ນ້ອງເອີຍ ຊ່ວງໃນໜ້າໜາວ. ແຕ່ລະປີເຂົາເຈົ້າຊ່ວງເຮືອໃນຍາມໜາວເດ້ ອັນນ່າ ເມືອງນອງ ຊ່ວງຢູ່ອັນເຊລະນອງ ສີພາຍໜາວເປັນໜາວແລ້ວພີ່ນ້ອງເອີຍ. ປົກກະຕິນີ້ເຂົາມັກເຮັດຊ່ວງເດືອນ 12 ເດືອນທັນວາ ເມືອງນອງນະ. ນ້ຳໃສຕິ່ງແຫຼະ. ເຊໂປນຍັງນ້ຳຂຸ່ນຢູ່ ແຕ່ລະປີຊ່ວງເຮືອ. ປີນີ້ກະ ມື້ນີ້ວັນທີ 25 ເນາະ ຍັງອີກ 3 ວັນ ຍັງອີກ 3 ວັນກໍຮອດ. ແລ້ວຕອນນີ້ເຂົາເຈົ້າກຳລັງກະກຽມແລ້ວນີ້ ຊ້ອມເຮືອ ຊ້ອມຫຍັງເອີທຶກ. ບາງຄົນກໍມາຕັ້ງບູດຕັ້ງຫຍັງ ຂາຍເຄື່ອງຂາຍຫຍັງຕາມຖະໜົນເຂົ້າໄປ. ເຂົາເຈົ້າເຮັດຢູ່ອັນນັ້ນເດ້ ຊ່ວງເຮືອນະ ຊ່ວງຢູ່ແມ່ນ້ຳສາຍສີ່ບັງຫຽງ ລະຫວ່າງກາງກັບສາຍນ້ຳເຊໂປນ ແລ້ວກໍສາຍນ້ຳສີ່ບັງຫຽງມາຈຸກັນແຫຼະ ໃກ້ໆສົບເຊຕົວນັ້ນແຫຼະ ຢູ່ບ້ານອຸດົມສຸກ ເມືອງເຊໂປນ ແຂວງສະຫວັນນະເຂດ. ເຊີນຊວນພີ່ນ້ອງມາທ່ຽວຊົມເບິ່ງເດີ ໃຜຢາກມາທ່ຽວຊົມ. ຮອດມື້ວັນງານນີ້ ປາໂທ້ ຄົນຫຼາຍຂະໜາດນະ ບໍ່ຈັກຜູ້ເຖົ້າຜູ້ແກ່ ຜູ້ແຊຜູ້ສາວ ຈະມາງານ 29 30 ເນາະ 2 ວັນ ເຂົາຈະມີການແຂ່ງຂັນເຮືອປະເພນີ 2 ວັນ ຫຼືວ່າເຂົາເອີ້ນວ່າເຮືອຍາວ. ສ່ວນຫຼາຍຈະມີຕັ້ງແຕ່ 12 ສີພາຍ ຈົນເຖິງ 25 ສີພາຍ ແຕ່ລະປີນະ ຈັດກັນດຸເດືອນແລ້ວເດ້ທຸກຄົນເນາະ. ອໍ ຈັກໜ້ອຍບ່າວລັດກໍຊິຂໍໂຕເຂົ້າໄປອັນນັ້ນແຫຼະ ພັກຜ່ອນ ລີ້ລົມກ່ອນ. ລົມໃດ໋ ລົມນີ້ແຮງໆເດນີ້ ສັງເກດຕົ້ນໄມ້ໃບຫຍ້ານີ້ແກວ່ງໄກວຂະໜາດເລີຍ. ແລ້ວເລີ່ມໆເຫັນແດດອອກມາແດ່ໜ້ອຍໜຶ່ງແລ້ວເດນີ້. ໂອ້ ເຫັນແດດແລ້ວມີແຮງເລີຍພີ່ນ້ອງເອີຍ. ຢາກໃຫ້ມັນແດດ ປາດຖະໜາໃຫ້ມັນແດດ. ແນວນີ້ທຸກໆປີຈະເຢັນແຮງສຳລັບແຂວງສະຫວັນນະເຂດນະ ເພາະວ່າຈຸດນີ້ຫ່າງຈາກແມ່ນ້ຳທະເລ ຫ່າງຈາກແມ່ນ້ຳທະເລພຽງແຕ່ປະມານ 130 ກິໂລແມັດເທົ່ານັ້ນ ແລະ ຈາກນີ້ຫາຊາຍແດນຫວຽດນາມນີ້ກະ 50 ກິໂລແມັດ ບໍ່ໄດ້ໄກພີ່ນ້ອງເອີຍ ໃກ້ໆນີ້. ເພາະສະນັ້ນບໍ່ແປກເນາະ ຈຶ່ງເປັນເຫດໃຫ້ລົມໜາວ ລົມໜາວທີ່ຂຶ້ນຈາກຝັ່ງຫວຽດນາມ ເພາະວ່າຊ່ວງນີ້ຊ່ວງທີ່ຫວຽດນາມກຳລັງຜະເຊີນໜ້າກັບໄພພິບັດທາງທຳມະຊາດ ນັ້ນກໍຄື ບໍ່ວ່າຈະເປັນຝົນໜາວນີ້ ພາຍຸ ຊ່ວງນີ້ນ້ຳຖ້ວມ ຫວຽດນາມເຂົາກໍໜັກໃນປີນີ້ຫຼາຍຮອບແລ້ວພີ່ນ້ອງເອີຍ. ແລ້ວກະແຂວງສະຫວັນນະເຂດທີ່ມີຊາຍແດນຕິດກັບຫວຽດນີ້ກະຢາກຮັບພາລະນຳກັນເລີຍເນາະ ໜາວນຳກັນ ເຢັນນຳກັນ. ຊ່ວງທີ່ບ່າວລັດເປັນໄຂ້ນັ້ນກະຝົນແທ້ຝົນວ່າ ຫຼືວ່ານ້ຳຖ້ວມລັດທາງສາຊາຍ ເຮັດໃຫ້ ຄວາມມຸ່ງປະສົງຂອງບ່າວລັດກະຫວັງຈະເອົາພາບງາມໆມາຕ້ອນມາຝາກ FC ທຸກທ່ານ ກະເປັນໄປບໍ່ໄດ້ຊັ້ນເນາະ ໄດ້ແຕ່ສອງຄລິບໜຶ່ງ. ດຽວນີ້ກໍບໍ່ໄດ້ລົງຄລິບມາຫຼາຍວັນແລ້ວ 3 ວັນ 4 ວັນແລ້ວພີ່ນ້ອງ ຕ້ອງຂໍໂທດຂໍອະໄພຫຼາຍໆເດີພີ່ນ້ອງ. ດຽວຫາຍດີແຂງແຮງຄາວນີ້ຈະພາທຸກຄົນລຸຍອີກ ບາງເທື່ອຖ້າແຂງແຮງກ່ອນວັນທີ 29 30 ຈະໄປພາພີ່ນ້ອງທຸກຄົນອັບເດດເບິ່ງງານບຸນຊ່ວງເຮືອປະຈຳປີເນາະ ປະຈຳເມືອງເຊໂປນທຸກຄົນເດີ ໄປເບິ່ງພາບບັນຍາກາດວ່າເປັນຈັ່ງໃດເນາະ. ສຳລັບວິດີໂອນີ້ກໍຂອບບຸນຂອບຄຸນທີ່ຕິດຕາມຮັບຊົມຄລິບວິດີໂອຂອງບ່າວລັດມາຮອດນີ້ ເປັນກຳລັງໃຈ ກົດໄລ ກົດແຊ ຄອມເມັນ ສະແດງຄວາມຄິດເຫັນ ຕິດຕາມບ່າວລັດຕັ້ງແຕ່ຕົ້ນຈົນຈົບ ແລ້ວກະມີບາງຄົນກໍຕິດຕາມຕັ້ງແຕ່ບ່າວລັດມີຜູ້ຕິດຕາມສອງສາມຄົນ ຈົນຮອດມື້ນີ້ເນາະ ຜູ້ຕິດຕາມຂອງບ່າວລັດກໍສີ່ຫ້າໝື່ນຄົນເນາະ. ຂອບຄຸນ ຂອບຄຸນ ສັນຍາວ່າຈະນຳເອົາພາບວິດີໂອດີໆ ມີຄຸນຄ່າມາຕ້ອນມາຝາກທຸກຄົນທຸກທ່ານອີກເນາະ. ເອົາ ວິດີໂອນີ້ລາກັນໄວ້ສ່ຳນີ້ເນາະ ສະບາຍ.